ໃດ ເມື່ອຍບໍ່? ເມື່ອຍຢູ່. ກໍເມື່ອຍແດ່ແຫຼະເນາະ ພີ່ນ້ອງເອີຍ ບໍ່ເມື່ອຍເປັນໄປບໍ່ໄດ້ແຫຼະເນາະ. ຂຸດມື້ນີ້ບໍ່ນີ້? ໂດຍ. ໂອ້ ອົດເອົາຫັ້ນແຫຼະເນາະ. ນີ້ແຫຼະ ພັກສອງສາມມື້ເດ້ ຢູ່ພຸ້ນກະເຈີ ມື້ນີ້ກະງານມັນແດດໆແດ່. ບໍ່ໄດ້ ຊ່ຳໄດ້ປາທູ. ບໍ່ໄດ້ເລີຍ. ໄປຊື້ໃຫ້ກິນບໍ່? ໂດຍ ບໍ່ເຫຼືອເງິນໄປຊື້ໃຫ້ກິນ. ເອົ້າ ພີ່ນ້ອງເອີຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເອີຍເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ເດີ ພີ່ນ້ອງເອີຍ ຄືເກົ່າເນາະ. ມາພໍ້ຊ່ວງແລງໆ ພີ່ນ້ອງເອີຍເນາະ ສະບາຍດີເນາະ ພີ່ນ້ອງເອີຍ. ມາບັດນີ້ບັດປ່ຽນແປງແລ້ວເນາະ ພີ່ນ້ອງເອີຍ. ເອົາໄມ້ໃຫ້ແດ່ຄັບ. ເມຍພໍ່ຊ່າງບໍ? ເຈົ້າ. ໂອ້ ຄືເກົ່າແຫຼະ. ບຸນທະວີ. ໂດຍ ບຸນທະວີເພິ່ນເຂົ້າເມືອບ້ານ. ບ້ານໃສ? ບ້ານນາແຂກນີ້ແຫຼະ. ໄປກັບ ລົດຈັກເມືອຊື້ແນວກິນບໍ ແນວໃດນີ້ແຫຼະ. ເມືອກັບໃຜນະ? ມາກັບນ້ອງເພິ່ນ. ນ້ອງເຂົາ ນ້ອງອູບໍ? ໂດຍ. ລາວຍັງມາໃຫ້ລະ ຜູ້ ພາກັນມາແຕ່ໃສ? ນ້ອງຂວັນ ນ້ອງນ້ອຍ. ຄືເກົ່າ. ໂດຍ ໂດຍ ໂດຍ. ໄປໃສບັດນີ້? ອອກໄປນອກນີ້ແຫຼະ. ໄປຫານ້ອງນ້ອຍບໍ? ວ່າຈະເຂົ້າຢູ່ ຫາກຄືມືດ. ຍາວ ໆ ໃຜຢູ່ຫະ? ບ່າວແສນ ບ່າວຫຍັງເກາະ ບ່າວຈິດ ບ່າວຕ້າ ສາມຄັນລົດນະ. ໂອ້ ເປັນຂະບວນຢູ່ກີ້ນີ້. ໂອເຄ ໂອເຄ ໂອເຄ. ຍາວ ຍາວເນາະ ຄືຍາວຄັບ ວ່າຊິເຂົ້າໄປກໍເຂົ້າ ແລ້ວແຕ່ຫັ້ນນະ. ຮຽບຮ້ອຍເບິດແລ້ວບໍ່? ມີຫຍັງເບິດແລ້ວບໍ່ນີ້? ຖາມໜ້ອຍໜຶ່ງ ພ້າວບໍ່? ມີແຕ່ຕັ້ງເສົາເທຄານ. ໄດ້ສ່ຳນັ້ນແຫຼະ ບໍ່ຍາວເອີຍ. ມີແຕ່ຕັ້ງອັນນີ້ລາວຊື່ໆເນາະ. ເຈົ້າ ຕັ້ງເສົາເທຄານກັບເຮັດຫ້ອງນ້ຳ. ເຮັດຫ້ອງນ້ຳ ເບິດສ່ຳນັ້ນນະ. ຄັນບໍ່ມີຕໍ່ກໍແມ່ນໂຈະ. ໂດຍ ຄັນບໍ່ມີກໍແມ່ນເຮັດໃຫ້ລາວ. ເຈົ້າ. ເວົ້າງ່າຍໆ ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ແມ່ນ. ອໍ ແຕ່ວ່າຕອນນີ້ຫັ້ນນຳຂ້ອຍມີແຕ່ຕັ້ງເສົາເທຄານຊື່ໆ ຄ່າຊ່າງໃຫ້ຫັ້ນແຫຼະ ແລ້ວກໍເຮັດຫ້ອງນ້ຳໃຫ້ນ້ອງໆເພິ່ນ. ເພາະວ່າເວົ້າກໍເວົ້າໄດ້ ພີ່ນ້ອງ ນ້ອງໆເພິ່ນນີ້ ບໍ່ຍາວນີ້ບໍ່ໄດ້ມີເລີຍເດ້ເນາະ ໃນການສົມທົບອີ່ຫຍັງກໍບໍ່ໄດ້ ມາຫາມາຊ່ອຍກັນແດ່ ພໍໄດ້ ຈັ່ງວ່າແຫຼະ ກໍ ມັນເສົາເກົ້າຕົ້ນໜຶ່ງດອກ ບໍ່ໄດ້ຫຼາຍດອກ. ນ້ອຍກວ່າເຮືອນບຸນທະວີ. ຈ້າ ຈ້າ ໄປຊະ ຢ່າມາເຈົ້າພາບ. ໂດຍ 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 ຢ່າມາໝູ່ຄູ່ພາບ. ໂດຍ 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 ຈ້າ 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 ເດ້ ມາແລ້ວເດ້ ທະວີ. ແມ່ນບໍ່? ໂອເຄ ໄຄດອກ ເພິ່ນເຂົ້າຄົນງ່າຍຢູ່ເນາະ. ເອົາ ພີ່ນ້ອງເອີຍ ໂອ້ ຮຶບ ໂອ້ ເຫັນແຕ່ນ້ອງບຸນທະວີຂຸດຕ່ອມໆຢູ່ ພີ່ນ້ອງເອີຍເນາະ. ໂອ້ ຢູ່ພີ້ລະບາດນີ້ ພີ່ນ້ອງ ທັງພໍ່ຊ່າງເນາະ. ສະບາຍດີ ສະບາຍດີພໍ່. ເຈົ້າ ເຈົ້າ ສະບາຍດີ. ແປງຄຸມແປງຫຍັງໄວ້ນີ້ແຫຼະ ວ່າມື້ອື່ນເພິ່ນວ່າຍົກເສົາ. ມື້ອື່ນຍົກເສົາ ຍົກມື້ອື່ນບໍ່? ແມ່ນ. ຍົກຈັກໂມງພໍ່? ໂອ້ ຄັນວ່າບໍ່ຫຼາຍຄົນກໍຊ່ວຍແດ່ລະ 9 ໂມງລະ. 9 ໂມງ 10 ໂມງລະ. ຄັນວ່າບ່າຍໄປລະຢ້ານບໍ່ໄດ້. ເພິ່ນຫາເນາະ ຫາຄົນມາເນາະ. ແມ່ນ. ມາພີ່ຍາມ ບຸນທະວີ. ມື້ໃດມາແລ້ວ ມາພີ່ຍາມ ມາເພິ່ນແດ່ ມາພີ່. ພີ່ນ້ອງເອີຍ ວ່າດິນມັນໃກ້ຫຼາຍ ຢ້ານມັນໄຫຼລົງເລີຍ ແປງໄວ້. ສະບາຍດີຮຳ ສະບາຍດີ ສະບາຍດີ. ເປັນຈັ່ງໃດ? ເມື່ອຍບໍ່? ເມື່ອຍຢູ່. ກໍເມື່ອຍແດ່ແຫຼະເນາະ ພີ່ນ້ອງເອີຍ ບໍ່ເມື່ອຍເປັນໄປບໍ່ໄດ້ແຫຼະເນາະ. ຂຸດມື້ນີ້ບໍ່ນີ້? ໂດຍ. ໂອ້ ອົດເອົາຫັ້ນແຫຼະເນາະ. ນີ້ແຫຼະ ພັກສອງສາມມື້ເດ້ ຢູ່ພຸ້ນກໍເຈີ ມື້ນີ້ກໍງານມັນແດດໆແດ່. ບໍ່ໄດ້ ຊ່ຳໄດ້ປາທູ. ບໍ່ໄດ້ເລີຍ. ໄປຊື້ໃຫ້ກິນບໍ່? ໂດຍ ບໍ່ເຫຼືອເງິນໄປຊື້ໃຫ້ກິນ. ມີແຕ່ລ້າງໄຟແລ້ວກໍອຸ່ນກິນເກົ່າຫັ້ນແຫຼະ. ມີກິນ ເອົາເງິນໃຫ້ບໍ່ດີ. ຄືວ່າ ຊື້ເອົານອກແຫຼະ. ເພາະວ່າຢູ່ພີ້ມັນກະ ໄດ້ຢູ່ໄດ້ກິນນີ້ຊິຍາກກວ່າໃດ໋ພີ່ນ້ອງ ຊິຍາກກວ່າຢູ່ເຮືອນນ້ອງສາຍຟ້າໃດ໋. ແມ່ນ ຢູ່ຫັ້ນມັນໃກ້ຕະຫຼາດໃຫຍ່. ແມ່ນ ມັນມີຮ້ານຄ້າຮ້ານຂາຍແດ່ ຊື້ໄຂ່ຊື້ຫຍັງກໍສະບາຍເນາະ ແລ້ວກໍຕາມຮ້ານຄ້າເພິ່ນກໍເອົາຂອງກິນມາຂາຍນຳແດ່. ແມ່ນ ພວກ ລູກຊີ້ນ ປາທູກໍມີແຖວຮ້ານຄ້າຫຍັງນີ້ ປ່າເນາະ ຄິດວ່າແຕ່ປ່າຊ້ານະພີ່ນ້ອງເອີຍເນາະ ຕິດກັບປ່າຊ້າ. ໂອ້ ຍົກມື້ອື່ນເນາະພໍ່ເນາະ ຊິມາທັນຢູ່ບໍ່ເນາະພີ່ນ້ອງເອີຍ. ຈັກໂມງເຈົ້າຊິມາມື້ອື່ນ? ຈັ່ງວ່າແລ້ວ ເຮົາຄື 9 ໂມງ 10 ໂມງ ເຮົາຄືມີເມື່ອຍແທ້. ເວົ້າຍົກເສົາແລ້ວບໍ່ຢາກມາ ເມື່ອຍໂລດ. ບໍ່ ມັນຄືຊິເປັນໄຂ້ເປັນຫຍັງເດ້ ແມ່ນ ອາກາດ ສຸຂະພາບຄູ່ມື້ນີ້ ອາກາດມັນປ່ຽນບໍ່ ຫຼືວ່າແນວໃດ? ບາດຮ້ອນບາດໜາວ. ຄືພໍ່ຊ່າງນີ້ ຄືເວົ້າຫັ້ນແຫຼະ ຢ່າໄປນັ່ງເດີລູກ ຢ່ານັ່ງຄັບ ຢ່ານັ່ງ. ພັກ ເສົາຊຸມເຈົ້າຊິບໍ່ທ່ຽງເດ້. ຢ່ານັ່ງ ຢ່ານັ່ງ ເພິ່ນຕີແບບໄວ້. ຍົກເຂົ້າມາກໍຕີແບບເຂົ້າແລ້ວ ຂ້ອຍຕັ້ງເລີຍ ຊຸມເຈົ້າຈະມ້າງກໍມ້າງ ບາດນີ້ກໍຕັ້ງ ໄດ້ສາກໄດ້ມຸມຂ້ອຍ. ໄປໃສບາດນີ້? ໄປໂທລະສັບ. ໂອ້ ດຽວຊິໄປເອົາໂທລະສັບ ຄືໄປເອົາແລ້ວຊະດອກ. ຟືນໄຟກະບໍ່ມີແຫຼະພີ່ນ້ອງເອີຍ. ບໍ່ຄື ໂຄມກໍປະຢູ່ພຸ້ນ ບຸນທະວີກໍບໍ່ໄດ້ມາ ຢ່າມັນ ໃຊ້ແສງສະຫວ່າງເຮືອນແຈ້ງເອົາ. ໃສ່ໄປ ເມຍມານອນນຳຄືເກົ່າເນາະ. ມາໃຫ້ຊ່ອຍຂຸດຂຸມມັດເຫຼັກ. ແຕ່ວ່າເຮົາຕັດເຫຼັກ ເບັດເຫຼັກແລ້ວ ແລ້ວສົມມຸດເຮົາກໍ່ແລ້ວ ແລ້ວໃຫ້ເຂົາວຽກເຂົານະ ມັດເຫຼັກເຂົາ. ພໍຊິເອົາໂຕນີ້ຈົບກ່ອນບໍ່ ຈັ່ງໄປຫ້ອງນ້ຳ? ໂອ້ ກະເບິ່ງໜ້າວຽກກ່ອນ ເພາະວ່າກໍ່ໂຕນີ້ຊິຖາມບ່າວລີວ່າ ເຮົາເອົາໂຕນີ້ມາພໍອ້ອມແລ້ວ ບາງເທື່ອເພິ່ນຊິເອົາດິນເຂົ້າບໍ່ ຫຼືແບບໃດຫັ້ນນະ. ຖ້າວ່າດິນເຂົ້າແລ້ວເຮົາຊິປະກ່ອນ ເພາະວ່າເຮົາສ່ວນຫຼາຍຈະຕັ້ງເອົາມື້ເພິ່ນເດ້. ເພິ່ນວ່າກະເທີນຊິຕັ້ງກ່ອນຈັ່ງໄປ ບ່ອນມັນງ່າຍກະອີງຕາມເບິ່ງໜ້າວຽກ. ເພາະວ່າຫ້ອງນ້ຳນັ້ນຄົບແລ້ວ ມີແຕ່ລໍຊ່າງຊື່ໆ ບາດນີ້. ມີແຕ່ຄືແບບນີ້ແຫຼະນີ້ ສົມມຸດເຮົາຕັ້ງແລ້ວ ແລ້ວເພິ່ນຖົມດິນ ກໍມີແຕ່ໃຫ້ເຂົາເຈົ້າເຮັດວຽກຖ້າປັບ ຕົວນັ້ນກໍເຮົາໄປກໍ່ ແລ້ວກໍເທຄານປະໄວ້ ແລ້ວກໍມີແຕ່ດິນເຂົ້າ. ມີແຕ່ໂອກາດນີ້ກໍຊິບໍ່ເຫິງ ຈັກໜ້ອຍກໍພັກຜ່ອນ ເອົາເຫຼັກມາຕັດ ເຂົາປອກເຂົາຫຍັງ ຖ້າແຕ່ຕັ້ງເສົາແລ້ວກໍ່ນະ ກໍ່ຮອບກ່ອນ ຖ້າດິນເຂົ້າແລ້ວຈັ່ງຊິໄດ້ເທຄານເທິງ ມັນຄານລອຍເອົານະ. ຈ້າ ມັນກະເຈາະຢູ່. ອ່ະ ພີ່ນ້ອງ ກໍຍັງດີແຕ່ວ່າມີນ້ຳມີໃນໃຊ້ຢູ່ເນາະ ພໍໄດ້ອາບນ້ຳອາບໃນຢູ່ ພີ່ນ້ອງເອີຍ. ແຕ່ເຂົ້າແລງບໍ່ມີຫຍັງກິນຕິ? ຂອງກິນເກົ່າຊື້ມາແຕ່ຕະຫຼາດພຸ້ນແຫຼະ ແຕ່ເຊົ້າ. ມີຫຍັງ ກັບເຂົາເຈົ້າມາຂາຍມື້ເຊົ້າ ແລ້ວກໍຊື້ເອົາ. ຕະຫຼາດນ້ອຍບໍ່? ກໍຂີ່ລົດຈັກໄດ້ມາຂາຍ. ຕະຫຼາດນ້ອຍເນາະ. ແມ່ນ ຕະຫຼາດນ້ອຍ. ໄປຫັ້ນແຫຼະ ເຮັດໂລດຈ້ະພໍ່ ເຮັດຕອນແລກ ໃຄກໍບໍ່ມີວຽກເຮັດແຫຼະເນາະ ເຮັດໂລດ ເພາະວ່າດີແລ້ວມີວຽກມີງານເຮັດ ພີ່ນ້ອງເອີຍເນາະ ໃຄກໍບໍ່ມີວຽກມີງານເຮັດເດ້ເນາະ. ໄປ ຕັ້ງເສົາເທຄານ ພີ່ນ້ອງເອີຍເນາະ ເກົ້າຕົ້ນ. ແລະ ສະບາຍດີປະຕູ ສະບາຍດີ ສະບາຍດີ. ຫຳ ຢ່າໄປອີງແມ່ຫຳ ແບບເພິ່ນມັນຊິເອັນ ຈັກໜ້ອຍຊິວ່າພໍ່ຊ່າງ ໂອ້ ເຮັດເຮືອນຂີ້ຮ້າຍແທ້ ຊິວ່ານະ. ນ້ຳຫຍັງອະຕູ້? ນ້ຳມາຢູ່ ເພິ່ນລ້າງມື. ໂອ້ຍ ເພິ່ນລ້າງເອງ. ສະບາຍດີ ພໍ້ກັນອີກແລ້ວ ວານນີ້ກໍພໍ້. ໃສອັນບຸນທະວີ ມານີ້ລູກ ເຈົ້ານອນໃສນະ? ນອນ ອັນແມ່ຊ່າງເດ້ບາດນີ້? ບໍ່ຮູ້ ຮະ? ບໍ່ຮູ້ ແມ່ຊ່າງນອນໃສ? ໄປເອົາເຕັນກໍຍັງບໍ່ທັນເອົາໄປ ຍັງບໍ່ທັນໄດ້ເອົາ. ຢູ່ເຕັນຢູ່ໃສຫັ້ນ? ຢູ່ພຸ້ນ. ຢູ່ໃສພຸ້ນນະ? ເອົ້າ ໂອ້ຍ ນອນໃສກໍນອນແລ້ວ ຢູ່ເຮືອນນ້ອງອຶ່ງພຸ້ນ. ໄປແລ້ວ ຄ່ຳແລ້ວ ປ້າ ຄ່ຳແລ້ວ ບໍ່ໄປກໍຢ່າ. ໂອ້ ມື້ອື່ນ ຜູ້ອື່ນພຸ້ນລະເນາະ ບໍ່ໄປ. ທາງຂະໜາດໄປກາງເວັນນີ້ກໍຍັງປ່ຽວເຕີບເດ້ນີ້ ທາງ ໄປດອກ ຢ້ານລົດຢ້ານລາງອີກ. ແມ່ນ ໄປມັນຄ່ຳມືດນະ. ອັນນີ້ໃດ ຊິນອນແບບໃດ? ຈັດແຈງກັນນອນແບບໃດມື້ນີ້? ຫຶ? ໂອ້ ຄິດວ່າຊິນອນບໍ່ພໍ່? ເຮັດທີ່ນອນແບບໃດມື້ນີ້? ວ່າຄືຕົວນີ້ລົງກະ ຕົວນີ້ຊິນອນຕຽງນອນ ຂໍໃຫ້ນອນຢູ່ດິນເລີຍ. ເອົ້າ ລົງມາແລ້ວກໍນອນລົງໄປ ປັນກັນກໍໄດ້ຢູ່ດອກ. ມັນມີເຕັນບໍ່? ບໍ່ໄດ້ຖື ເພິ່ນກະນັ້ນ. ເຈົ້າ ເຈົ້າ ກໍດີເມືອແຫຼະພີ່ນ້ອງເອີຍເນາະ. ນ້ອງບຸນທະວີນີ້ເນາະ ພໍດີ ເພາະວ່າ ໂອ້ ຕ້ອງ ກະແລ້ວແຕ່ເນາະ ຫຼືວ່າຊິຂຶ້ນໄປນອນນຳແມ່ຕູ້ບໍ່? ຍັງບໍ່ຮູ້ ຍັງບໍ່ຮູ້. ມີເດ້ ບ່ອນນອນໃດ ຍິນບໍ່ ມາຍາວ? ຮະ? ຕ້ອງໃຫ້ໄປຖຽງຫຼັງນັ້ນ ເຂົາວ່າມັນກວ້າງຢູ່. ໂອ້ຍ ຢ່າໄດ້. ຫາຜູ້ຊາຍ ຫານ້ອງກິກບໍ່? ຫານ້ອງກິກບໍ່? ເພິ່ນໃຫ້ໄປຫຼິ້ນນຳ ກໍໄປນອນພັກຜ່ອນຢູ່ພຸ້ນ. ໂອ້ ຫາຜູ້ສາວບໍ່? ຍັງ ບໍ່ ລີບໍ່? ໂລ ເຈົ້າ ສະບາຍດີ. ມາພີ້ລູກ ມາພີ້ ມັນນັ້ນບໍ່ ຢ່າ. ໂອ້ ຊິໄດ້ມາບໍ່ມື້ນີ້? ມື້ອື່ນຕັ້ງເສົາແຕ່ເຊົ້າ. ອັນນ່າ ແລ້ວເນາະ. ເອົານອນໄປກ່ອນເນາະ ຫຼືວ່າຊິໃຫ້ນ້ອງບຸນທະວີໄປນອນນຳຢູ່ພຸ້ນແມ່ຕູ້ກ່ອນກໍໄດ້ ຫຼືວ່າທາງເອື້ອຍໄປນອນນຳພຸ້ນກ່ອນກໍໄດ້ ດຽວຈັ່ງຈັດແຈງມື້ໃໝ່ຈັ່ງນອນ ເພາະວ່າ ຫຼືວ່າສາມຄົນນອນຢູ່ນີ້ກ່ອນກໍໄດ້ ຄັນນອນໄດ້ ແຕ່ວ່າມື້ໃໝ່ເຮົາຈັ່ງແຍກລູກເອີຍ ບໍ່ແຍກບໍ່ໄດ້ໃດ ເພາະວ່າລາວຊິເຮັດການບ້ານບໍ່ໄດ້ໃດ ບໍ່ ຈະ ເນາະ ລາວກໍຈັກວ່າຫ່າງກັບຜົວຈັກມື້ແຫຼະ ຫ່ານ ຕາຍຄັກບາດນະ ມານັ່ງພີ້ກໍໄດ້ ໝ່ອງໄຟ ໝ່ອງຜິງໄຟກໍໄດ້ ມາ ຄືຈູ້ໄຟຄັກແທ້ ຊິພາກັນຕົ້ມຫຍັງນີ້? ບໍ່ໄດ້ມີປູມີປາບໍ່ແມ່ຕູ້? ບໍ່ມີບໍ່? ບໍ່ມີບໍ່ໜອງນະ? ບໍ່ມີບໍ່? ບໍ່ມີຮອດໜອງ ໜອງບົກ. ບົກແລ້ວບໍ່ໜອງນະ? ບົກ ບົກ. ຢູ່ບໍ່ໄປເນາະ ມັນເປັນ ໂອ້ຍ ຄັນມີໜອງປານີ້ຄັກເດ້ນີ້ເນາະ ພີ່ນ້ອງເອີຍ ເຫັນຖ່ານນີ້ນະ ແຫ້ງໝົດແລ້ວລູກເອີຍ. ເປັນຫຍັງ ກິນນອນ ເອົາແຮງມື້ອື່ນ ຈຶກມັນ. ເນາະ ມີແຕ່ນອນນຳກັນກ່ອນບໍ່ຕອນແລງນີ້? ຫຼືວ່ານ້ອງບຸນທະວີຊິນອນນຳແມ່ຕູ້ກ່ອນກໍແລ້ວແຕ່ເນາະ. ບຸນທະວີນອນນຳພໍ່ກໍໄດ້. ເຈົ້າຊິໄປນອນໃສ? ພຸ້ນ ເພິ່ນຈະໄປສົ່ງພຸ້ນ ທາງນັ້ນພຸ້ນຫວາ. ເອົ້າ ພໍດີ ໂອ້ຍ ເຈົ້າວ່າຈະໄປສາກໂທລະສັບຫວາ? ສາກແລ້ວແລ້ວ. ເອົາແລ້ວເລີຍບໍ່? ນາງນ້ອຍລາວບໍ່ໄດ້ນອນນາ. ນາງນ້ອຍນັ້ນ ນາງນ້ອຍນະມານອນເຮືອນ ລາວເພິ່ນມານອນເຮືອນບາງເທື່ອບາງມື້ນະ ເພາະວ່າບາງມື້ເພິ່ນເຂົ້າມານອນຢູ່ເຮືອນນາງນ້ອຍນະ ນອນຢູ່ກັບແມ່ເຖົ້າເພິ່ນ. ຄືເວົ້າແລ້ວວຽກເພິ່ນ ຢູ່ນຳພໍ່ນີ້ແຫຼະ ຍາກຈັງ. ສາມສີ່ມື້ຫ້າມື້ແລ້ວເນາະ ບຸນທະວີມານີ້. ຕົວຈິງກ່ອນ. ເພາະວ່າບຸນທະວີກໍຊິໃຫ້ຮຽນຕໍ່ນຳ. ນີ້ກໍອອກວຽກອອກງານນຳພໍ່ນີ້ແຫຼະ. ໄດ້ນະ ສົມປູນ ເປັນຫຍັງ ກໍສອງຄົນເຂົ້າແບບແລ້ວເທໄປນຳ ຮຽນໄປນຳ ຮຽນກໍ່ໄປນຳ ຂີ້ລືມືຂີ້ລືຕີນໄປນຳເນາະ. ຫາເງິນກໍທຸກແດ່ແຫຼະລູກເອີຍ ເຮັດແນວໃດ ຢູ່ພໍ່ນີ້ແຕ່ກໍບໍ່ໄດ້ມີເວລາພັກ. ພັກສອງສາມມື້ກໍບໍ່ແລ້ວງານເຮົາ ຫາເງິນຫາຄຳເນາະ ຄຳວ່າມັນຮອດຫຼາຍມື້ເນາະ ມື້ໃດທີ່ຢາກເມືອກະບອກ ພາເມືອ ເພິ່ນຊິພາເມືອຢ້ຽມຢາມເຮືອນຊານຢູ່ພຸ້ນກ່ອນກໍໄດ້ສັກມື້ໜຶ່ງ ເມືອພັກຈັກມື້ໜຶ່ງ ແລ້ວກໍພາກັນມາ. ມື້ເຊົ້າມາ ຄືຊ່ຳນີ້ເຮົາເມືອກະ ມື້ເຊົ້າມາ ບໍ່ເປັນຫຍັງດອກ ຫັ້ນແຫຼະວຽກຕົວນີ້. ລົດລາງກະ ຂີ່ເມືອກະນ້ຳມັນ ພາຍໃນທາງມັນກະດີແດ່. ມັນກະບໍ່ປ່ຽວຄືທາງນັ້ນ ເມືອທາງພີ້ກະ ວ່າກາງຄ່ຳກາງຄືນບໍ່ຢາກໃຫ້ໄປ ປ່ຽວມັນຍາກ. ແລະຢູ່ເທິງຖຽງນັ້ນ ຕອນນີ້ນະມີ ອັນນ່າ ນອນຈັກຄົນຊະຕອນນີ້? ຍັງວ່າບໍ່ໄດ້ຖາມເບິ່ງ ປະຕູ ນອນຖຽງສອງຄົນ. ເອົາອູ ກັນທ້າວອາກັບທ້າວຫຳ. ແມ່ນອນຢູ່ຕາລາງ. ແລ້ວຕຽງສອງຕຽງ ເອົາເປັນຫຍັງດອກ ເຈົ້າກໍຕຽງໜຶ່ງ ພໍ່ກໍຕຽງໜຶ່ງ ກັບແມ່ເຈົ້າ ໄດ້ເປັນຫຍັງ. ກະໄດ້ຢູ່ ລຳເທື່ອລຳທີນີ້ແຫຼະ ແຕ່ວ່າ ມື້ອື່ນກໍກະກຽມໃໝ່ ແຕ່ວ່າຖ້າໃຫ້ນອນລວມກັນຕະຫຼອດໄປກໍເປັນໄປບໍ່ໄດ້ແລ້ວພີ່ນ້ອງເອີຍ ເພາະວ່າພໍ່ຊ່າງລາວກໍຢາກກອດເມຍລາວຄືກັນເນາະ. ໂອ້ຍ ບ້າຕິ ໃຫ້ກອດອີກບໍ່ນາງສຸກ ເມື່ອຍປານ ໂອ້ຍ ແລ້ວແລ້ວຊະ ລູກກໍຕັ້ງໃຈໃຫ້ພໍ່ຊ່າງກອດແມ່ ເພິ່ນວ່າ ເອົາກ້ອຍແລ້ວ ໂອ້ ຊິບໍ່ໄດ້ເມຍອີກ ບໍ່ແລ້ວ ຕອນເວັນນີ້ ວ່າກາງຄືນພຸ້ນເນາະ ຍັງໄງ ເອົາ ເວົ້າຫຍອກພໍ່ຊ່າງລາວພີ່ນ້ອງ ອົບອຸ່ນ ແຮງເລີຍເຕີບເດ້ ວາຍເມື່ອຍເດ້. ນີ້ແຫຼະ ອົບອຸ່ນພີ່ນ້ອງ ອົບອຸ່ນຢູ່ເຮືອນຊານນ້ອງ ຂ້ອຍກໍດີໃຈໄດ້ ທັງນ້ອງອູນ້ອງ ເຈົ້າມາຊ່ອຍວຽກກະເຮັດໄດ້ສ່ຳໃດກໍຢ່ານຳບ່າວຍາວ ເພາະວ່າບັດເຮົາໜັກໜາກໍຄືແບບນີ້ນະ ຕອນແລງ ຫຼືມື້ນີ້ ເພາະວ່າງານໜັກເດີລູກ ພັກຜ່ອນໄດ້ມື້ນີ້ ຂຸດຂຸມໃສ່ພໍ ບັດນີ້ແຫຼະກະເຮົາເຮັດມັດເຫຼັກມັດລາ ມື້ອື່ນນີ້ກະຄັນວ່າຕັ້ງເສົາແລ້ວກະຊິໜັກແຕ່ກອຍປູນຫັ້ນແຫຼະ ແລ້ວຫັ້ນກະເຮົາກະຕັດເຫຼັກມັດເຫຼັກ ກະມີແຕ່ກໍ່ກະຊິບໍ່ນັ້ນປານໃດ. ເມື່ອຍນະ ແມ່ນເມື່ອຍປະສົມປູນ ກ່ອຍປູນ ພີ່ນ້ອງເອີຍ. ອັນເລື່ອງງານເລື່ອງວຽກນະ ເຄິ່ງຊາວ ນ້ຳກໍບໍ່ສະດວກແດ່. ມັນທຸກຢ່າງຕ້ອງໄດ້ສູບ ຄືແມ່ເພິ່ນກໍເອົາມາໂດຍສະເພາະລະ ສູບນ້ຳນີ້. ສູບນ້ຳມື້ນີ້ບໍ່ຈັກຈັກຫາບເລີຍນີ້. ໄດ້ຢູ່ນີ້ ນີ້ເນາະ ເດັກນ້ອຍນີ້ ນັ່ງ ຊ່ອຍກັນກັບນີ້ແຫຼະ ນີ້ແຫຼະ ທີມງານນີ້ແຫຼະ ເດັກນ້ອຍນັ່ງຫຍັງໄດ້ຢູ່ດອກ ຫຍອມນ້ຳຫຍອມໃນຊື່ນະ. ໄດ້ຢູ່ດອກ ພໍ່ແມ່ເພິ່ນຊ່ອຍ. ໃຊ່ດອກ ເດັກນ້ອຍຢູ່ເຮືອນນີ້ກໍເຂົາບໍ່ຄ່ອຍປາກປານໃດ. ນັ່ງມຸກມ່ອງຢູ່ ເຂົາບໍ່ຄ່ອຍດື້ປານໃດດອກ ພີ່ນ້ອງເອີຍເນາະ. ກໍດີແລ້ວ ເຮົາກໍຊົມເຊີຍແລ້ວ ເຫັນນ້ອງບຸນທະວີມາກໍຊິໄດ້ແບບ ເປັນຜູ້ເປັນຄົນ ຊິໄດ້ແບບວ່າ ໃຄກວ່າໄປຫຼິ້ນໄປຫຍັງຊື່ໆນະ ເນາະ. ເອົາລົດເຫັນໃຜກໍຖາມແດ່ແຕ່ບຸນທະວີ ມາເບິ່ງ ໂອ້ຍ ພໍ່ ກິນເຂົ້າເວົ້າຄອຍລົມຫັ້ນແຫຼະ. ໄປມາເພິ່ນກໍຕັດສິນໃຈ ຖ້າວ່າ ຢູ່ນຳ ຖ້າວ່າຢາກເມືອຢ້ຽມເຮືອນຢ້ຽມຊານກະເມືອ ກໍບໍ່ວ່າ ຄັນຢາກເມືອກໍບໍ່ແມ່ນບໍ່ໃຫ້ເມືອໄດ໋ ພໍ່ວ່າເມືອບໍ່ ຊິເມືອສົ່ງບໍ່ ຄືວານຊືນກໍນອນຢູ່ພຸ້ນກໍຄິດ ແຕ່ເມືອແລ້ວກະບໍ່ແມ່ນວ່າເມືອເລີຍ ເມືອແລ້ວບໍ່ຈັກມາກະເປັນໄປບໍ່ໄດ້. ກໍອະນາຄົດຂອງນ້ອງເພິ່ນເອງຫັ້ນແຫຼະເນາະ ອະນາຄົດເຈົ້າເອງຫັ້ນແຫຼະ. ຄຳວ່າເຈົ້າເຮັດເປັນແຫຼະ ກໍກິນໄດ້ຕະຫຼອດປີ. ຄຳວ່າເຮັດເປັນນະ ຈຳເຈົ້າເຮັດເປັນນະ ຖ້າເຮັດກໍ່ຍຸກເປັນກໍນີ້ ທັງລະບ່າວແລ້ວຊິເອົາເຈົ້າໄປເຮັດບັນນາກັນໄດ້ກໍ ເທພື້ນໃຫ້ແດ່ບຸນທະວີເອີຍ. ຈວດໂລດແຫຼະເຈົ້າ. ຢ່າມາໄດ້ຄັບ ຢ່າມາພີ້ກໍໄດ້ ມັນ ໄປທາງນັ້ນກໍໄດ້ ບໍ່ໜາວດອກ ມັນຜິງໄຟ ມັນຄວັນ ຊື່ ມັນນີ້ບໍ່ໄດ້ໜາວດອກພີ່ນ້ອງເອີຍ ແຕ່ວ່າ ເອົາໄຟຫາໄຕ້ຂຽດ. ບຸນທະວີກະ ນ້ອງ ເຂົານ້ອງໄຊເດ້ ໄປຢ້ຽມໄປຢາມຢູ່ ເອີຍ ອັນນ້ອງສາຍຟ້າເຂົາກໍໄປຢູ່ ຢູ່ຜູ້ດຽວ ອັນນັ້ນກະພີ່ນ້ອງເອີຍ. ໜັກອັນນັ້ນໃດ ທວງພໍ່ຊ່າງອັນໃດ ເພິ່ນທວງອັນໃດ ພໍ່ຊ່າງ ແຊວາທິດໜຶ່ງເຈົ້າຊິແລ້ວ. ຂ້ອຍກໍບໍ່ຈັກນຳແກ ລູກເອີຍ ເຄື່ອງເພິ່ນບໍ່ພໍ ກໍເພິ່ນຍາກໃນຄອບຄົວເພິ່ນ ເຮົາກະບໍ່ແລ້ວ ພໍ່ກໍມາເຮັດອັນຕັ້ງເສົາຖ້າ ຖ້າເພິ່ນຄົບແລ້ວພໍ່ກໍໄປ ມັນພໍ່ຊິເມືອຫາວ່າ ຖ້າວ່າເຮົາອັນນັ້ນກະບໍ່ເປັນຫຍັງ ມັນຄາບໍ່ເປັນຫຍັງ ໂຕວ່າ ມີພາກັນແລ້ວ ຈະໃຫ້ພໍ່ເມືອຢາມບໍ່ ຢາກມາແຕ່ບຸນ ບຸນ ຈັ່ງໃດຈັ່ງວ່າກັນວ່າ ຖ້າເຮົາໄດ້ເງິນກ່ອນ ຫາເງິນກ່ອນ ມາໄດ້ບຸນ. ກໍບໍ່ວ່າກັນພີ່ນ້ອງເອີຍເນາະ ມີແຕ່ຈັ່ງວ່າກັນ ມີແຕ່ວ່າຍົກມື້ອື່ນເນາະ ເຮືອນຊານນີ້ແມ່ຕູ້ ຍົກມື້ອື່ນເຮືອນຊານນີ້ເນາະ. ມື້ອື່ນ ສົມມຸດວ່າມັນຊ່ວຍ 9 ໂມງ 10 ໂມງກໍໄດ້ ແຕ່ວ່າມັນ ເພາະວ່າຢາກໄດ້ຄົນຫຼາຍແດ່ຫັ້ນນະ. ໄລ່ຫຍັງ ອັນ ຍົກຍໍຄົນຍໍເຮືອນມື້ອື່ນນະ ໄກ່ ອັນນັ້ນແຫຼະ ໄກ່ຫັ້ນແຫຼະເນາະ ເອົາຊ່ຳເຮົາມີຫັ້ນແຫຼະ ຊ່ຳເຮົາມີຫັ້ນແຫຼະ ເຮັດແນວໃດ ເຮັດແຫຼະໄກ່ ມີຫຍັງກໍກິນ ບໍ່ມີກໍພ້ອມກັນຫານີ້ແຫຼະ ເຮັດແນວໃດ ບໍ່ຍາກດອກເນາະ. ຫາປາທູກໍບໍ່ມີຜູ້ໄວ້ກິນໄກ່ນີ້ແຫຼະ. ໃຜບໍ່ໄດ້ກິນ ຜູ້ນີ້ບໍ່ໄດ້ກິນໄກ່ເນາະ. ຫາກົບຂຽດເອົາ ກົບຂຽດເອົາ ກົບກໍບໍ່ກິນຈ້ຳຈັກບໍ່? ໄປກິນ ມັນບໍ່ກິນແຕ່ກົບໃນກະສອບຫັ້ນ ກົບໃນກະສອບ. ກົບໄມ້ບໍ່? ໄດ້ບໍ່? ບໍ່ໄດ້ເລີຍ. ດຽວກິນໄດ້ແລ້ວຕົ້ມ. ໂຢ ໃຜຊິກິນໄດ້? ແຕ່ວ່າຕົ້ມ ມັນຈະເປັນເຫຼັກບໍ່ແຂງໆ. ຄືເຫັນໃນຊ່ອງນ້ອງນິວ ຄືວ່າບຸນທະວີນ້ຳຕາເກີ້ມໃຫ້ ຄິດຮອດນ້ອງຫວາ ແມ່ນດີບໍ່? ບໍ່ ບໍ່ໄດ້ໃຫ້ ບໍ່ໄດ້ໃຫ້. ເພິ່ນ ສະອື່ນໄຕ້ຫວັນບໍ່? ໂອ້ ຮູ້ຈັກຄວາມແລ້ວກະ ຢູ່ສອງຄົນກໍບໍ່ໄດ້ຫຍອກ ບໍ່ໄດ້ອັນນັ້ນກັນໃດ. ຄອຍເບິ່ງ ຫ້ວຍ ຫ້ອງໃຜຫ້ອງມັນ. ອ້າວ ບໍ່ເປັນຫຍັງ ບໍ່ຮູ້ຈັກຫຍັງແດ່ ຊ່ຳນີ້ກັນ. ມາລ້ຽງກັນ ມີແຕ່ວ່າຈັດແຈງໝ່ອງຢູ່ໝ່ອງນອນ ມື້ແລກຄືນແລກ ພີ່ນ້ອງເອີຍເນາະ. ເບິ່ງຫັ້ນ ຜ້າຫົ່ມ ຜ້າຮອງ ຜ້າຫົ່ມ ແມ່ພໍ່ກໍມາເຜື່ອແລ້ວ ຂອງເຈົ້າ ເຜື່ອແລ້ວ ເຜື່ອເບິດແລ້ວ ສະບາຍ. ມັນບໍ່ໜາວດອກ ບໍ່ໜາວ ບໍ່ນອນຫົ່ມຜ້າດອກ. ເອົາມາເລີຍ ໝອນກໍເຜື່ອ ມີແຕ່ມັນຊີວິດໜາວແລ້ວບັດນີ້ ຢ້ານແຕ່ຝົນຕົກຮຳ ຝົນຕົກໝົນກັນ. ມັນບໍ່ຮຳດອກ ບິດແລ້ວ ມີແຕ່ມັນຊີວິດແລ້ວໜາວບັດນີ້ ຈັກວ່າຊິເບິດເດີຈັກເນາະ. ຍັງເດ້ ຍັງບໍ່? ສາມເພັງນີ້ມັນເຄີຍໜາວຢູ່ ມື້ອື່ນມື້ຮືນີ້ແຫຼະເລີ່ມ ມື້ນີ້ບໍ່ໜາວປານໃດ ມື້ອື່ນນີ້ເລີ່ມໜາວເຂົ້າມາ ກໍບໍ່ຫຼາຍດອກ. ເຫັນເບິດນີ້ເຮົາກໍຢາກອາບນ້ຳ ອາບນ້ຳຄັກໆນະເຮົາກະ. ໂອ້ຍ ລົງໄປແຊ່ອ່າງໂລດເດີ ມື້ໃດກະວີເຂົ້າແຕ່ຜ້າພຸ້ນ ໜາວ. ໂອ້ຍ ມັນຮ້ອນຄືຕັ້ງເສົາ ມື້ອື່ນກໍຊວນບຸນທະວີພຸ້ນແຫຼະ ລົງໄປແຊ່ຢູ່ຫ້ວຍໂລດແຫຼະ. ບໍ່ ມີ ພໍດີໄດ້ສອນເອົາປາເລີຍ. ເບິ່ງໃຫ້ມັນ ບໍ່ ປາແຫດຂີ້ໄຂ່ ໂອ້ຍ ງົມເອົາບາດນີ້ມັນ ອໍ ມັນເຫຍົາເດ້ ມັນບໍ່ໄດ້ອາບນ້ຳຫຼາຍເດືອນແທ້. ເຮັດໄດ້ຊະ. ມີແຕ່ນັ້ນແຫຼະ ເຮົາຊິອອກເມືອປ່າກ່ອນເດີ ຊ່າງ. ວານນີ້ເຮົາອາບຈົນໜາວ. ຄັນມາທັນແຫຼະ ມາຊ່ວຍ. ຄຳ ເລື່ອງຄານະມັນບໍ່ຄາດອກ ແຕ່ຊິມາທັນບໍ່ ແຄ່ນັ້ນແຫຼະ. ແມ່ນ. ເຮົາຊິມາທັນເຈົ້າບໍ່ຫັ້ນນະ. ນັ້ນແຫຼະ ຄືເວົ້າຫັ້ນແຫຼະ. ແມ່ນ ເຮົາບັດ ຊຸມເຮົາບັດຄົນນອນ ແຕ່ຄົນໃນບ້ານກໍຊິໄດ້ກະທອງໜ້ອຍແຫຼະ ເບິ່ງໃຜກະຫຼຸມໄປຕັດອ້ອຍ. ໄປເບິ່ງກ່ອນ ເຮົາໄປຫາເຂົາກ່ອນ ມື້ໃດຈັກຄົນ ບໍ່ໄດ້ກໍຫ້າຫົກຄົນຂຶ້ນເມືອກໍໂອເຄແລ້ວ. ຫ້າຫົກຄົນມາບວກ ໃຜກະຫຼຸມໄປຕັດອ້ອຍຫຼາຍກວ່າ. ໄອ້ສົມມຸດຫາມເຊົ້າເຂົ້າມາກະ ຄັນວ່າມັນບໍ່ໄດ້ແທ້ໆ ກໍບືນໃສ່ຕົ້ນໜຶ່ງຊະ ເບິດເອື້ອຍເບິດນ້ອງ ລຶມກັນ FC ນີ້ແລ້ວ ແລ້ວກະຈັ່ງວ່າຄ່ອຍເປັນໄປ ໂຕນີ້ກະ ຊິບໍ່ໄດ້ບໍ່ ຈັກມື້ລະຕົ້ນຕິ. ໂຢ ເວົ້າໄປນີ້ແຫຼະເນາະ. ໄປສ້າງນີ້ໂຢ ສຳແບບຂຸດຂຸມກະຮຽບຮ້ອຍແລ້ວແຫຼະ ມາ 9 ໂມງ 10 ໂມງກໍຍັງຮຽບຮ້ອຍແຫຼະ. ນຳໃສ່ນຳໃຊ້ແລ້ວແຫຼະ. ເອົາ ໂອເຄຊະເດີ ໄປຊະ ໄປ. ຂອບອົກຂອບໃຈ. ໂດຍໆ ມີແຕ່ວ່າເຮົາມີອັນ ລະບ່າວມີລູກຊີ້ນຢູ່ປະ ໄປເອົາລູກຊີ້ນມາກ່ອນ. ມີບໍ່ຫຼາຍດອກ ພີ່ນ້ອງເອີຍ ພໍໄດ້ຕ້ອນນ້ອງເພິ່ນ ແລ້ວກໍຊິອອກເມືອ ມາແບ່ງປັນກັນກິນ ມາແບ່ງພີ່ນ້ອງກິນ. ວ່າຊິຊື້ຝາກໄປຝາກນ້ອງນ້ອຍ ບັດລືມ ພີ່ນ້ອງ ລືມເອົາໃຫ້. ແມ່ຕູນ ແບັດໂທລະສັບບໍ່ຍາວ ອັນນັ້ນພີ່ນ້ອງເອີຍ ຂາດ. ເອົາ ລູກຊີ້ນເອົາໄປປັນກິນເດີ. ເດີ ຈ້າ ຈ້າ ຮອດລັອກເດີ. ໂດຍ ໄປ ເວົ້າກັບປ້າກ່ອນ ຢູ່ດີມີແຮງ. ໂດຍ ໂອເຄ ໂອເຄ ໃຫ້ມາຈັບ ມາດູ ມານອນເອົາເດີ. ຈ້າ ຈ້າ ເອົາ ຢູ່ດີມີແຮງເບິດສູ່ສູ່ຄົນນັ້ນແຫຼະພີ່ນ້ອງເອີຍ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີເນາະ. ດີມົກດີໃຈແທນນ້ອງ ນ້ອງໆເພິ່ນພີ່ນ້ອງ ເພາະວ່າສ່ວນມາກເພິ່ນກະບໍ່ຄ່ອຍປາກຢູ່ແລ້ວພີ່ນ້ອງເອີຍ ແຕ່ລະຄົນເນາະ. ຢູ່ດີມີແຮງໄປລະພີ່ນ້ອງເອີຍ.